MG ລາວໄດ້ຍົກລະດັບມາດຕະຖານການບໍລິການກ້າວເຂົ້າສູ່ທົດສະວັດໃໝ່ ໂດຍການເປີດສູນທີ່ທັນສະໄໝແຫ່ງໃໝ່ຢ່າງເປັນທາງການ ພ້ອມທັງເປີດລົດໃໝ່. ວັນທີ 19 ກຸມພາທີ່ຜ່ານມາ, ສູນຂາຍລົດ MG ລາວໄດ້ສ້າງບາດກ້າວອັນສຳຄັນໃນວົງການຍານຍົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການເປີດສູນວາງສະແດງ ແລະ ໃຫ້ບໍລິການຫຼັງການຂາຍແຫ່ງໃໝ່ຢ່າງເປັນທາງການ ທີ່ບ້ານສີບຸນເຮືອງທ່າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ການຂະຫຍາຍຕົວໃນຄັ້ງນີ້ຖືເປັນການຢືນຢັນເຖິງຄວາມມຸ່ງໝັ້ນໃນການຍົກລະດັບມາດຕະຖານການບໍລິການໃຫ້ມີຄວາມທັນສະໄໝ ແລະ ຄົບວົງຈອນ ເພື່ອຮອງຮັບການເຕີບໂຕຂອງຕະຫຼາດລົດສັນຊາດເອີຣົບໃນລາວ. ໃຫ້ກຽດເຂົ້າຮ່ວມໃນພິທີໂດຍທ່ານ ສັນຍາ ປະເສີດ ປະທານກຳມາທິການການຕ່າງປະເທດສະພາແຫ່ງຊາດ, ພ້ອມດ້ວຍຄະນະບໍລິຫານງານຂອງ MG ລາວ, ບັນດາຄູ່ຄ້າທາງທຸລະກິດ, ແຂກຖືກເຊີນ ແລະ ສື່ມວນຊົນເຂົ້າຮ່ວມ. ທ່ານ ດາວວົງ ແກ້ວມະນີວົງ ປະທານ MG ລາວ ໄດ້ກ່າວເຖິງວິໄສທັດໃຫ້ຮູ້ວ່າ ສູນບໍລິການແຫ່ງນີ້ບໍ່ພຽງແຕ່ເປັນບ່ອນວາງສະແດງລົດເທົ່ານັ້ນ, ແຕ່ແມ່ນຍຸດທະສາດຫຼັກໃນການສ້າງປະສົບການທີ່ດີທີ່ສຸດໃຫ້ແກ່ລູກຄ້າ, ດ້ວຍທີມງານຊ່ຽວຊານທີ່ຜ່ານການຝຶກອົບຮົມຕາມມາດຕະຖານສາກົນ ແລະ ເຕັກໂນໂລຊີການກວດເຊັກທີ່ທັນສະໄໝ. MG ລາວພ້ອມແລ້ວທີ່ຈະມອບຄວາມອົບອຸ່ນ ແລະ ຄວາມໝັ້ນໃຈໃຫ້ແກ່ຜູ້ຂັບຂີ່ໃນທຸກເສັ້ນທາງ. ພິເສດ, ພາຍໃນງານໄດ້ມີການເປີດໂຕລົດລຸ້ນໃໝ່ລ່າສຸດຄື The All New MG GT ເຊິ່ງເປັນຍານຍົນສະປອດຊີດານທີ່ຜ່ານການປັບໂສມໃຫ້ມີຄວາມໂດດເດັ່ນ ແລະ ຊົງພະລັງກວ່າເກົ່າ, ດ້ວຍການດີໄຊທີ່ສະທ້ອນເຖິງຄວາມທັນສະໄໝ, ປະສານກັບເຕັກໂນໂລຊີອັດສະລິຍະ ແລະ ສະມັດຕະພາບການຂັບຂີ່ທີ່ດີຢ້ຽມ. MG GT ຖືເປັນຄຳຕອບສຳລັບຄົນລຸ້ນໃໝ່ ເພື່ອຊອກຫາຄວາມແຕກຕ່າງ ແລະ ໄລຟ໌ສະໄຕທີ່ເໜືອລະດັບ. ຕະຫຼອດໄລຍະ 100 ປີຂອງແບຣນລົດ MG ທີ່ມີຕົ້ນກຳເນີດຈາກປະເທດອັງກິດ, ຄວາມເປັນເອກະລັກດ້ານນະວັດຕະກຳ ແລະ ມາດຕະຖານຄວາມປອດໄພ ຍັງຄົງເປັນຫົວໃຈອັນສຳຄັນທີ່ເຮັດໃຫ້ MG ໄດ້ຮັບຄວາມນິຍົມຢ່າງສູງຢູ່ລາວ. ການເປີດສູນໃໝ່ ແລະ ເປີດໂຕລົດລຸ້ນໃໝ່ໃນຄັ້ງນີ້ ຈຶ່ງກາຍເປັນການຢືນຢັນໃຫ້ເຫັນເຖິງສະຖານະຜູ້ນຳດ້ານນະວັດຕະກຳຍານຍົນທີ່ຢູ່ຄຽງຂ້າງສັງຄົມລາວ. ສຳລັບທ່ານໃດທີ່ຢາກສຳຜັດກັບຄວາມຫຼູຫຼາ ແລະ ນະວັດຕະກຳການຂັບຂີ່ທີ່ທັນສະໄໝ, ສາມາດເຂົ້າຢ້ຽມຊົມ, ສອບຖາມຂໍ້ມູນ ແລະ ທົດລອງຂັບຂີ່ລົດ MG ທຸກລຸ້ນໄດ້ທີ່ສູນ MG ບ້ານສີບຸນເຮືອງທ່າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຫຼື ຕົວແທນຈຳໜ່າຍໃນຂອບເຂດທົ່ວປະເທດ.